ຂ້ອຍມາມື້ນີ້ກໍມີຂ່າວດີມາບອກອີກໄດ໋. ໂດຍ. ເອົາອີກກ່ອນ. ເອົາອີກບໍ່? ສະຫວັນຫົວ ຂ່າວດີນັ້ນກໍຄື ອັນຕອນນີ້ນະ ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າ ພີ່ນ້ອງເອີຍ. ຢູ່ນີ້ແຫຼະ ຢູ່ບ້ານບ່າວແກ້ວກັບບ້ານນ້ອງອາເບີຍນີ້ແຫຼະເນາະ. ມື້ນີ້ເນາະ ພົບກັບສາວບຸນມື້ນີ້ ຫຼັງຈາກສາວບຸນອັບເດດສາຍໄຟ ຫຼືວ່າຂອງນ້ອງອາເບີຍສຳເລັດແລ້ວ ສາວບຸນໂທໃສ່ເພິ່ນ ໃສ່ຜູ້ຕໍ່ໄຟຫັ້ນແຫຼະ ເພິ່ນໂທບໍ່ຕິດພີ່ນ້ອງເອີຍເນາະ. ຈັ່ງໃດກະແລ້ວກະຈັ່ງວ່າກັນອີກເທື່ອໜຶ່ງ. ຕອນນີ້ສາວບຸນມາມື້ນີ້ ມາເປັນສະພານບຸນໃຫ້ຜູ້ໃຫຍ່ອີກແລ້ວພີ່ນ້ອງ. ເປັນສະພານບຸນໃຫ້ທາງບ່າວແກ້ວ ຜູ້ໃຫຍ່ໃຈບຸນເພິ່ນໃຫ້ມາເປັນສະພານບຸນໃຫ້ມື້ນີ້ເນາະ. ສາວບຸນຊິມາແຈ້ງຂ່າວດີໃຫ້ທາງບ່າວແກ້ວ ມີງົບມາເພີ່ມອີກພີ່ນ້ອງເອີຍ ທາງເຮືອນບ່າວແກ້ວເນາະ. ວ່າງົບຫຍັງນັ້ນກະຖ້າໄປຟັງນຳກັນກັບສາວບຸນ. ດຽວສາວບຸນຊິມາແຈ້ງ. ເມື່ອກ່ອນນັ້ນສາວບຸນແຈ້ງຄັ້ງແລກ ມີແຈ້ງມີງົບຢູ່ ມີເທື່ອໜຶ່ງນຳມາແຈ້ງມີງົບຢູ່ 1,300,000. ມາລອບສອງແຈ້ງຂ່າວດີມີຫຼັງຄາ ຫຼືວ່າຮາໂລຊິງເນາະ. ມາແຈ້ງລອບສາມ ຊິເປັນຫຍັງກໍເຂົ້າໄປຟັງນຳກັນ. ດຽວໄປແຈ້ງພ້ອມກັນເນາະ. ກ່ອນອື່ນສາວບຸນຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ໄວ້ວາງໃຈເນາະ ທາງຜູ້ໃຫຍ່ໃຈດີຈາກສະກົນນະຄອນເດີ ທາງອ້າຍເທ່ຫັ້ນແຫຼະເນາະ. ມື້ນີ້ກໍມາໃຫ້ສາວບຸນເປັນສະພານບຸນໃຫ້ອີກແລ້ວ. ເຫັນເພິ່ນຂຽນມາວ່າຢາກໃຫ້ຊື້ຕົ້ນໝາກນາວມາໃຫ້ ຂາດຕະຫຼາດພີ່ນ້ອງເອີຍເນາະ. ໄວ້ໂອກາດໜ້າຖ້າສາວບຸນເຫັນ ສາວບຸນຊິຊື້ມາໃຫ້. ສາວບຸນກໍເລີຍນຳຂ່າວດີນີ້ມາແຈ້ງໃຫ້ທາງບ່າວແກ້ວໄດ້ຮູ້ໄດ້ຊາບນຳກັນ. ມີເງິນຢູ່ຈຳນວນໜຶ່ງ ຊິມາແຈ້ງໃຫ້ລາວຮູ້ວ່າເຮົາຊິສົມທົບຫຍັງແດ່ເນາະ. ຂອບບຸນຂອບຄຸນຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍສົມຄວາມມຸ່ງມາດປາດຖະໜາເນາະ. ບໍ່ວ່າເພິ່ນທຳທຸລະກິດການງານໃດກໍຂໍໃຫ້ລາບລື່ນສົມຄວາມມຸ່ງມາດປາດຖະໜາເດີເນາະ ສາທຸ. ຂອບບຸນຂອບຄຸນ FC ທຸກຄົນທີ່ຄອຍຕິດຕາມ ແລະກໍໃຫ້ກຳລັງໃຈສາວບຸນສະເໝີມາ ບໍ່ວ່າ FC ເກົ່າ FC ໃໝ່ເນາະ. ຖ້າວ່າສາວບຸນເວົ້າຜິດພາດປະການໃດກໍຂໍໂທດຂໍອະໄພເບິດສູ່ຜູ້ສູ່ຄົນເນາະ. ດຽວຊິເຂົ້າໄປແຈ້ງຂ່າວດີກ່ອນພີ່ນ້ອງ. ບາດນີ້ທາງບ່າວແກ້ວເພິ່ນກິນເຂົ້າຢູ່ເມື່ອກີ້ນີ້ເນາະ ສາວບຸນກໍເລີຍໃຫ້ເພິ່ນກິນເຂົ້າກ່ອນ. ພີ່ນ້ອງເນາະ ດຽວສາວບຸນຊິຍ່າງເຂົ້າໄປທາງເຮືອນບ່າວແກ້ວກັນ. ນີ້ຂອງນ້ອງອາເບີຍນີ້ ດຽວເຂົ້າໄປກ່ອນພີ່ນ້ອງ. ໂອ້ ໄມ້ບ່າວແກ້ວມາຄົບເບິດເລີຍຕົວະນີ້. ເອີ ໂອ້ໂຕ ດີໃຈນຳລາວ. ເອີ ທາງບ່າວແກ້ວກໍໄດ້. ໂອ້ ຈັ່ງວ່າຮ້ອນຄັກຮ້ອນແນ່ເດ້ອັນນີ້. ໂອ້ ເບິ່ງຍ່າງເອົາເບິ່ງກ່ອນ ລາວປູກໝາກເຜັດຕິດແລ້ວບໍ່? ເອີ ກໍແຕ່ສາວບຸນເອົາມາໃຫ້ລາວແຕ່ກີ້ພຸ້ນ. ເຮັດຫຍັງເດ້ອັນນີ້? ເຮັດຫຍັງ? ໂອ້ ຕິດແລ້ວບໍ່ຕົ້ນໝາກເຜັດນີ້? ໂດຍ. ໂອ້ ອັນນີ້ ຕິດແລ້ວ. ໃຫ້ເກັບລົດໃຫ້ລູກ. ໂອ້ ໂຕ ປາໂຕ ຄືສີຟ້າງາມຄືກັນແທ້ອັນນີ້. ເອົາ ສະບາຍດີກ່ອນລູກ. ສະບາຍດີ ອາດິວເດ້ລູກ. ສະບາຍດີ ສະບາຍດີງາມ ໆ. ໄປລູກໄປ. ມາເລັວໆ. ສະບາຍດີ ສະບາຍດີປ້າລຸງ. ຍົກມືຂຶ້ນ. ສະບາຍດີປ້າລຸງຄັບ. ໂອ້ ສະບາຍດີປ້າລຸງຄັບ. ເອົ້າ ໄດ້ແລ້ວ. ເອີ ລົດໃຜງາມແທ້ອັນນີ້? ຫຶ? ລົດໃຜງາມແທ້ນີ້? ຢູ່ຊື່ອາຕາຕັກຊຸມລົດ. ໂອ້ ໃຜຊື້ໃຫ້ນີ້? ບອກດູ. ຫຶ? ໃຜຊື້ໃຫ້ລົດງາມແທ້ນີ້? ເອົາລະວ່າຊິ. ໂອ້ ມີແວ່ນພ້ອມ ອັນນີ້ເຫັນບໍ່ໜ້າເຈົ້າຂອງນີ້? ເຫັນບໍ່? ເຫັນບໍ່? ຫຼໍ່ບໍ່? ຫຼໍ່ບໍ່? ໂດຍ ວ່າຊິ. ຫຼໍ່ບໍ່? ໂອ້ ໄດ້ສອງຄັນເລີຍບໍ່ນີ້? ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ທາງສາວວັນ ໂດຍ ສະບາຍດີ. ຊື້ມື້ວານນີ້. ຊ່ຳຊິໄປຫາມອງ ອັນຫາປາບາດນີ້. ໂດຍ. ປາດເທີ ກິນບໍ່ຂະໜົມນີ້? ກິນ. ກິນ. ໂອ້ ກໍບໍ່ເອົາມາໃຫ້ຫຼາຍດອກ ມາຫຼາຍແລ້ວບໍ່ແບ່ງກັນ ເຮັດໄດ້ຜູ້ໄປຜູ້ໄປ ໄປປັນກັນນະພີ່ ມາ ໄປ ມາ ມາ. ໂອ້ ລູກຂ້ອຍ ລູກຂ້ອຍ ບໍ່ເອົາລູກ ໄປ ໄປ ໄປພີ້ກ່ອນ ໄປ ໄປ ໄປແບ່ງກັນເດີ ຈັກໜ້ອຍໃຫ້ຜູ້ໜຶ່ງແລ້ວມັນບໍ່ຢາກໃຫ້ກັນເດ້ເດັກນ້ອຍ. ເອົາ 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 ຜູ້ນ້ອງນີ້ງ່າຍ ລູກ ນົບມື ນົບມື. ໝໍນ້ອງນີ້ສະບາຍ ໝໍອ້າຍ ເຮັດແນວໃດ ເຮັດແນວໃດ ເຮັດແນວໃດກ່ອນລູກ? ຂອບໃຈເດີ. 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 ເຮັດດີໆເດີ. ຍັງເຮັດກິນຫຍັງອັນນີ້? ຂ້ອຍຕົ້ມຂຽດແລ້ວກໍທອດໄຂ່. ໂອ້ ມີອັນນີ້ໄດ໋ ມັນຫຍັງອັນນີ້? ຕົ້ມຂຽດ. ໂອ້ ຕະຈ້ານຄືນນີ້ບໍ່? ໂດຍ. ໄດ້ຫຼາຍບໍ່? ໄດ້ພໍກິນ. ພໍກິນ. ໄປຂຶ້ນກິນດີໆ. ໂອ້ ຜູ້ໝາກຖົ່ວລາວ ໝາກຖົ່ວໝາກຫຍັງລາວ ຄັກໆໆ ອັນນີ້. ໂອ້ຍ ອັນນີ້ແລ້ວ ເຈົ້າຊິໄດ້ກິນໝາກຖົ່ວ ອັນນີ້ເຮົາເວົ້າເລື່ອງໝາກຖົ່ວຫຍັງ? ໝາກຖົ່ວຝັກຍາວ. ໂອ້ ໝາກຖົ່ວຄ້າງເຮົານີ້ເນາະ. ໂດຍ ໝາກຖົ່ວປີກຳລັງປູກ ມັນຍັງບໍ່ ໂອ້ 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 ເອົາ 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 ນັ່ງຈົບດີ. ຂໍອະນຸຍາດນັ່ງກ່ອນພີ່ນ້ອງເອີຍ ມັນຮ້ອນ. ຮ້ອນອີ່ຫຼີວ່າ ມັນເອົາ ກິນແບບຊີ້ແລ້ວມັນຈັ່ງບໍ່ເປັນຫວັດເດີ. ເອົາ ເຈົ້າຫຍັບມາພີ້ ເຈົ້າບ່າວແກ້ວ ໃກ້ໆກັນແດ່. ອາດິວຂຶ້ນມາລູກ. ຍັງບໍ່ມີພັດລົມ. ເອົາ ອົດເອົາ. ແຊບບໍ່? ແຊບບໍ່? ເດັດນະ ມຶງເຮັດໄດ້. ແຊບບໍ່? ກິນແບບນີ້ແລ້ວມັນຈັ່ງບໍ່ເປັນຂີ້ມູກ. ມື້ວານນີ້ກໍຕົກເນາະ. ແມ່ນ. ຕົກແຮງ ຕົກແຮງກາງຄືນເລີຍ. ໂອ້ຍ ນ້ຳເຊເບິ່ງຕອນນີ້ຫຼາຍ. ກາງຄືນນະຄ່ອຍ ຕອນເຊົ້ານະແຮງ. ຂ້ອຍເຮັດບຸນຢູ່ເຮືອນອ້າຍຂ້ອຍນັ້ນ ຈົນນັ້ນເນາະ ຈົນຊິວ່າເຮັດຫຍັງກໍຈົນຊິບໍ່ແລ້ວ. ໂດຍ. ກິນລູກ. ກິນລູກ ນັ່ງລົງລູກ. ກິນເຂົ້າກັບທອດໄຂ່ກັບຕົ້ມຂຽດ. ໂດຍ. ໄດ້ຫຼາຍຢູ່ບໍ່ໃບກ້ານ? ໄດ້ພໍກິນ. ໄດ້ພໍກິນ ມາເດີ ຂໍອະນຸຍາດ ຕິດເຈົ້າກໍໄດ້ເນາະ. ໄດ້ພໍກິນ. ມື້ຝົນຕົກປະມານຈັກ 2 ໂລ ຫຼື 3 ໂລແລ້ວແຫຼະໄດ້. ແຕ່ບໍ່ໄດ້ໄປຂາຍ ເອົາໄວ້ກິນ. ໄວ້ກິນເນາະ ບັດບໍ່ມີຍາກ. ແມ່ນ ຫາມັນຫາຍາກຄືກັນໄດ໋ຂຽດ. ໂອ້ ຫາຍາກຫັ້ນແຫຼະ. ມັນບໍ່ໃຫ້ຈັບຫັ້ນແຫຼະ ມັນ ດຽວນີ້ມັນຕົກໃໝ່ ມັນຍັງອ່ອນຢູ່. ແມ່ນ. ບັດເດືອນນັ້ນ ອັນນັ້ນກໍຕາກໄວ້ຢູ່ນັ້ນນະ. ມັນຕາຍບໍ່? ບໍ່ ໄດ້ຕາຍແລ້ວ ຕາກແຫ້ງ ແຫ້ງກໍເລີຍຕາກໄວ້ ເຮັດຂຽດແຫ້ງໄວ້ເນາະ. ຢ້ານມັນຕາຍ ມາຂັງໄວ້ໃນຄຸມັນຮ້ອນ. ກໍເລີຍວ່າຕາກແດດ. ມື້ນີ້ບໍ່ໄດ້ຊື້ໝາກໄມ້ ມື້ນີ້ກິນດຸເລີຍ. ເອົ້າ ໂດຍ ວ່າຊີ້ ນອນແລ້ວບໍ່ມື້ນີ້? ບໍ່ເນາະ. ແຕ່ເກົ່າມາ ພໍ່ ໄປບອກເດ້ວ່າຢາກ ໂອ້ຍ ຈະຟ້າວນອນເດີຕິ. ເພິ່ນປ່ວງເດ້. ກິນຕົວນີ້ແຫຼະມັນຈັ່ງບໍ່ເປັນຫວັດເດີ. ໂດຍ ວ່າຊີ້. ກິນແນວອື່ນມັນເປັນຫວັດ. ໂອ້ ຍັງບໍ່ໄດ້ກິນຫຼາຍວັນເດ້. ເອົາ ເອົາ ແຕ່ກາງຄືນຂ້ອຍນອນຜູ້ດຽວຢູ່ນີ້ເດ້. ມັນເຢັນເນາະ. ມັນເຢັນຢູ່ພຸ້ນ ມັນອຶດອັດ. ບໍ່ໄດ້ມີຍຸງບໍ່? ມີ ເວລາໃກ້ຊິແຈ້ງ. ໃກ້ຊິແຈ້ງເພິ່ນກໍເຂົ້າໄປ. ເຈົ້າເອົາຢາຍຸງ. ອ້າຍເບີຍບໍ່ເຫັນມັນເຂົ້າໄປນອນມຸ້ງ. ຮ້ອນເນາະ. ອັນນີ້ນະ ມຸ້ງນັ້ນແຫຼະເພິ່ນນອນຜູ້ດຽວ. ມັນຮ້ອນ. ແມ່ນ ມັນຮ້ອນນະ. ເອົາ ເອົາ ອີຫຍັງກໍໄມ້ກໍມາຄົບເບິດແຫຼະເນາະ ເຈົ້າກໍໄດ້. ຍັງຫຍັງແດ່ຕອນນີ້? ຍັງ ຕີນເສົາ ຕີນເສົາ ໄມ້ 18 ແປ້ນ. ແປ້ນປູ. ແປ້ນປູ ແປ້ນແອມ ກະມີຍັງໄມ້ 18. ໂອ້ ແປ້ນປູກໍທັນໄດ້ໄດ້ບໍ່? ຍັງ. ອໍ ແປ້ນປູໄມ້ 48. ແມ່ນ. ສັງກະສີ. ສັງກະສີໄດ້ເດ້ ຂ້ອຍມາແຈ້ງຫັ້ນເດ້. ລືມແລ້ວເນາະ. ຂ້ອຍມາແຈ້ງແລ້ວ. ເຫຼືອສາມຢ່າງນັ້ນແຫຼະ. ຄ່າຊ່າງເດ້? ຊ່າງເອກກໍຍັງບໍ່ມີ. ຕອນນີ້ນີ້ທີ່ຂ້ອຍເຫັນຢູ່ນີ້ມີຄືຄາງ ມີໄມ້ຕົງ. ແມ່ນ. ສີຍົວໄດ້ແລ້ວບໍ່? ໂດຍ. ເຊັ່ນຍົວບໍ່ ເຂົາຊິວ່າເອົາມາໃຫ້ນະ ມື້ນີ້ບໍ່ ວ່າຄືບໍ່ເຫັນມາ ກັບຂ່າວເນາະ ຝົນຕົກ ຝົນຕົກ ເພິ່ນກໍມາ ເຫັນລາວໂທມາໃສ່ເວົ້າຫຼາຍຢູ່ເດ້ ໂທໄມ້ ແຕ່ບໍ່ຮູ້ວ່າເພິ່ນໂທມາຊິເອົາໄມ້ມາສົ່ງບໍ່ ຫຼືຈັ່ງໃດ. ແມ່ນ ນັດກັນໃຫ້ບໍ່ເຫັນ 2 ວັນລະ 3 ວັນ ເພິ່ນວ່າໃຫ້ຝົນຕົກມື້ນີ້ນະ ເພື່ອເພິ່ນຜ່າໄມ້ເນາະ. ແມ່ນ ມີແຕ່ເພິ່ນຜ່າໄມ້ໃໝ່ບໍ່ໄດ້ນີ້. ໂດຍ ແຕ່ເພິ່ນວ່າຜ່າກໍບໍ່ໄດ້ຍາກ ເພື່ອມັນຕົກຢູ່ທາງເຮົາຫັ້ນນະ ຢູ່ໂຄກ ທາງນັ້ນ ບັດນີ້ ທາງມັນບໍ່ງາມບາດນີ້. ແມ່ນ ແມ່ນ ແຕ່ທາງມານີ້ ອັນນີ້ເຂົາຢູ່ພຸ້ນໄດ໋ ຢູ່ພຸ້ນ ຢູ່ດົງພຸ້ນ ຕິດ ຢູ່ໂຄກ ຕິດບ້ານສະໜູນພຸ້ນ. ໂດຍ ມັນຢູ່ດົງ. ເອົາ ອ້າຍຢູ່ນີ້ ເຮົາຢາກກິນນ້ຳບໍ່? ບີບນ້ຳໃຫ້ນ້ອງນີ້ລະ. ເອົາ ຖືວ່າໄດ້ຄົບຫຼາຍຢ່າງຢູ່ ລາວກໍໄດ້ ໂດຍ ຍັງໄມ້ສີ່ແປດເດ້ ໄມ້ຂາວ ໄມ້ເຊັນບໍ່? ໂດຍ ຮູ້ຢູ່ບໍ່ ເພິ່ນວ່າຈັກປະມານຈັກເຊັນ? ບໍ່ຮູ້ ບໍ່ຈັກ ບໍ່ເຄີຍເຮັດ. ຢ້ານວ່າຊ່າງເພິ່ນມາຄຳນວນອີ່ຫຍັງໃຫ້ ມີແຕ່ພໍ່ຊິງຫັ້ນແຫຼະຄຳນວນໃຫ້. ລາວເວົ້າກັບບ່າວຫຼ້າຢູ່ບໍ່ນະ. ຢ່າຫຍອກກັນລູກ ອາດິວເຂົ້າໄປນອນຂ້າງໃນດິວ. ງຽບເດີ ມື້ໜ້າບໍ່ເອົາຂະໜົມມາໃຫ້ກິນເດີ. ດຽວແມ່ບຸນບໍ່ເອົາຂະໜົມໃຫ້ກິນເດ້. ຖືວ່າຂ້ອຍມື້ນັ້ນມາແຈ້ງຂ່າວດີເດ້ ວ່າໄດ້ຫຼັງຄາເດ້ ຮາໂລຊິງເດ້ ຫຼືວ່າເວົ້າແບບງ່າຍໆ ເອົາສັງກະສີຊິກໍໄດ້ ຄັນວ່າມີຜູ້ຖາມມີແລ້ວບໍ່? ໂດຍ ຄືເຫັນອັນ ມື້ນັ້ນນະຂ້ອຍມາແຈ້ງເນາະ. ໂດຍ ເຫັນ FC ເພິ່ນຄອມເມັນມາຢູ່ວ່າ ທາງບ່າວແກ້ວນະ ບໍ່ແມ່ນບ່າວແສນໄປແຈ້ງລະບໍ່ ວ່າຊັ້ນ. ບ່າວແສນລາວເຄີຍມາແຈ້ງຢູ່ບໍ່ສາ ເລື່ອງຮາໂລຊິງ? ບໍ່. ອໍ ທີ່ຄັນເພິ່ນແຈ້ງມີແຕ່ນ້ອງອາເບີຍເນາະ. ແມ່ນ. ແຕ່ອັນນີ້ນັ້ນ ຄັນວ່າຄືເພິ່ນຖາມ ກໍວ່າ ໂອ້ ໄດ້ແລ້ວ. ໂດຍ ວ່າຜູ້ໃຫຍ່ທາງຂ້ອຍຊິຊ່ວຍເດີ. ໂດຍ ບອກເພິ່ນແນວນີ້ ທຸກຄົນຖາມນະນີ້. ໂດຍ ເຈົ້າວ່າຍັງບໍ່ໄດ້ເລີຍ. ຂ້ອຍກໍລືມເນາະ ມື້ນັ້ນລາວເຈົ້າມາເນາະ. ແມ່ນ ເຈົ້າ ຊື່ຜູ້ໃຫຍ່ເພິ່ນກໍຈື່ໄວ້. ໂດຍ ຜູ້ເພິ່ນບອກເຮົາ ເພິ່ນອັນຜູ້ແຈ້ງນະ. ໂດຍ ອັນນີ້ນະ ຂ້ອຍມາມື້ນີ້ກໍມີຂ່າວດີມາບອກອີກໄດ໋. ໂດຍ ເອົາອີກກ່ອນ ເອົາອີກບໍ່? ສະຫວັນຫົວ ບໍ່ຟັງວ່າຊະ. ຟັງ ຟັງນີ້ນ້ຳຕາຄຸຍາວໆ ນ້ຳ ຕາຄຸແລ້ວນະ. ໂອ້ ເກີບມາແລ້ວ ຜູ້ວ່າຊິແຈ້ງຂ່າວດີແລ້ວ ດີໃຈບໍ່ສະຫວັນ? ດີໃຈແລ້ວ. ໂດຍ ບໍ່ເຄີຍໄດ້ເນາະ ບໍ່ເຄີຍມີ. ເຮົາບໍ່ເຄີຍໄດ້ເນາະ. ແມ່ນໆ ແຕ່ຂ້ອຍກໍຍັງດີໃຈນຳ. ໂດຍ ຂ້ອຍກໍໄດ້ ເຮົາຄິດວ່າເຮົາໄປຫາເອງນີ້ ນັບແຕ່ລົດຖີບນີ້ນະ ຊິເວົ້າງ່າຍໆຫຍັງເນາະ. ໂອ້ຍ ຄິດໃສ່ແຕ່ກີ້ອັນນີ້ ແມ່ນ ເກີດກໍບໍ່ມີ. ໂດຍ ລະວັງເດ້ ລູກກໍໄດ້ຈົນເນາະ. ເອົາ ພີ່ນ້ອງເອີຍ ດຽວສະບຸນຊິແຈ້ງຂ່າວດີລາວກ່ອນ ຊິໄດ້ເວົ້າອັນຂ່າວບໍ່ດີໃນລາວຊິນະ. ຂ່າວດີນັ້ນກໍຄືອັນຕອນນີ້ນະ ງົບທາງຂ້ອຍນະມາເພີ່ມອີກແລ້ວ 2 ລ້ານ. ໂດຍ ລວມໃສ່ທາງມື້ກ່ອນນັ້ນກໍເປັນສະເພາະເປັນເງິນເນາະ. ໂດຍ ເປັນ 3 ລ້ານ 3 ແສນແລ້ວ. ໂດຍ ຕອນນີ້ນະ ແຕ່ວ່າຂ້ອຍຍັງບໍ່ຮູ້ວ່າຊິຊື້ຫຍັງ ດຽວຊິຖາມທາງບ່າວຫຼ້າກ່ອນວ່າຕົວໃດ ໂດຍ ມັນຂາດ ຫຼືວ່າມັນຫຍັງແຫຼະ ຊິຖາມທາງທີມງານເພິ່ນແຫຼະ ຈັ່ງຊິໄດ້ສັ່ງມາເພີ່ມ. ໂດຍ ເປັນເງິນຢູ່ 2 ລ້ານ ກະຜູ້ເກົ່າຜູ້ເດີມເດີ ຈຳໄດ້ບໍ່? ໂດຍ ຜູ້ເພິ່ນໃຫ້ເງິນມື້ນະ ທີ່ຂ້ອຍແຈ້ງນະ ທີ່ເພິ່ນຊື້ໝາກໄມ້ໝາກຕອກມາໃຫ້ກິນນັ້ນເດ້. ຈຳໄດ້ບໍ່? ຈຳໄດ້. ເອົາ ຈຳໄດ້ກໍຂອບບຸນຂອບຄຸນ. ອ້າຍເທ. ແມ່ນ ມີແຕ່ວ່າຂອບບຸນຂອບຄຸນເດີ ຊິເດີ. ຂອບບຸນຂອບຄຸນຜູ້ໃຫຍ່ເພິ່ນ. ຂອບຄຸນລາວ. ໂດຍ ຂອບບຸນຂອບຄຸນ ຂອບຄຸນ ຂອບຄຸນເດີ. ອີຫຍັງ? ອ້າຍເທ ອ້າຍເທ ທີ່ສະໜັບສະໜູນໃຫ້ ທີ່ຝາກເງິນມາໃຫ້ເດີ. ສະໜັບສະໜູນໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ທາງຄອບຄົວອ້າຍແກ້ວ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ສຸຂະພາບແຂງແຮງ ສຸຂະພາບແຂງແຮງເດີ ອ້າຍເດີ. ສາທຸ. ຂອບຄຸນເດີ ຂອບບຸນຂອບຄຸນເດີ ວ່າຊິສະຫວັນ. ຂ້ອຍຊິພາເວົ້າເດີ ໃຫ້ຊຸມເຈົ້າຈື່ເດີ. ດຽວຂ້ອຍຊິພາເວົ້າເດີ. ມື້ນີ້ຂ້ອຍຊິພາເວົ້າກ່ອນເນາະ ກະຂ້ອຍກະເວົ້າບໍ່ຫຼາຍ ແຕ່ຫາກຂ້ອຍຊິບອກ ເວລາເຮົາອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ. ໂດຍ ຟັງເດີ ຂ້ອຍຊິເວົ້າເດີ. ໂດຍ ສາທຸ ຂອບບຸນຂອບຄຸນເດີ. ຂອບຄຸນ ຂອບຄຸນເດີ ທາງອ້າຍເທ ທາງອ້າຍເທ ທີ່ເມດຕາສົງສານທາງຄອບຄົວບ່າວແກ້ວ. ທີ່ເມດຕາສົງສານ ເມດຕາ ສົງສານ ຄອບຄົວບ່າວແກ້ວ ຄອບຄົວອ້າຍແກ້ວ. ໂດຍ ຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງ. ຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດ ປາດຖະໜາ ສິ່ງໃດ ໃຫ້ສົມຄວາມມຸ່ງມາດປາດຖະໜາ. ບໍ່ເປັນນີ້ແຫຼະ. ໃຫ້ສົມຄວາມມຸ່ງມາດປາດຖະໜາ. ໃຫ້ສົມຄວນ ສົມຄວາມມຸ່ງມາດປາດຖະໜາ. ຈັ່ງໃດກໍເພິ່ນເວົ້າບໍ່ໄດ້ກໍເວົ້າສ່ຳເວົ້າໄດ້ເນາະ ໃຫ້ເພິ່ນອາຍຸໝັ້ນຂວັນຍືນເດີເນາະ. ສາທຸ. ພີ່ນ້ອງເອີຍ ເພິ່ນກໍເວົ້າຕາມສະໄຕຂອງເພິ່ນເນາະ. ແມ່ນ ແຕ່ທີ່ສຳຄັນນີ້ ຄຳເອີ່ຍຂອບຄຸນຜູ້ໃຫຍ່ເພິ່ນນີ້ ບໍ່ມີຫຍັງກໍຢາກຂໍ ແຕ່ວ່າຂອບບຸນຂອບຄຸນເດີທີ່ເມດຕາ ໂດຍ ທາງຂ້ານ້ອຍຊີ້ກໍໄດ້. ໂດຍ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນຊີ້. ໂດຍ ຄຳອວຍພອນໃຫ້ເພິ່ນ. ນັ້ນ ດຽວແນມໄປພຸ້ນເດີລູກ. ອັນນີ້ເຂົາເວົ້າທາງນີ້ ມັນໄວ້ເບິ່ງທາງນີ້. ໃຫ້ຢູ່ດີມີແຮງແຫຼະເນາະ ທີ່ສຳຄັນ. ເອົາ ດີໃຈນຳ ຂ້ອຍກໍໄດ້. ໂດຍ ມາແຈ້ງໄວ້. ໂດຍ ດຽວຊິຖາມທາງບ່າວຫຼ້າເພິ່ນວ່າ ມັນກະພໍສ່ວນໃດແດ່. ໂດຍ ມັນຊິຊື້ສ່ວນໃດແດ່ ດຽວຊິຖາມບ່າວຫຼ້າວ່າ ຊິໃຫ້ຂ້ອຍຊື້ສ່ວນໃດ. ໂດຍ ເປັນໄມ້ສີ່ແປດບໍ່ ຫຼືຊິຕີນເສົາບໍ່ຊີ້ນະ. ໂດຍ ສ່ວນໃດ ແລ້ວຂ້ອຍຊິຖາມເພິ່ນ ແລ້ວກໍຈັ່ງຊິໄດ້ ໂດຍ ສັ່ງໃຫ້ເນາະ ເພາະວ່າ ໂດຍ ເງິນນຳເຮົາກໍມີຢູ່ 3 ລ້ານ 3 ແສນ ພີ່ນ້ອງເອີຍ. ໂດຍ ເປັນທາງຜູ້ໃຫຍ່ເພິ່ນທາງສະກົນນະຄອນຄືເກົ່າຄືເດີມເນາະ. ໂດຍ ເພິ່ນກະອີ່ຕົນຄອບຄົວທາງບ່າວແກ້ວນີ້ແຫຼະ. ໂດຍ ສາວບຸນກະດີໃຈ ຂອບບຸນຂອບຄຸນຄືກັນ ທີ່ວ່າເພິ່ນໃຫ້ເປັນສະພານບຸນໃຫ້ເດີເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບເນາະ ສາທຸ. ສາວບຸນກະໄດ້ເປັນສະພານບຸນໃຫ້ເພິ່ນຫຼາຍຄັ້ງຢູ່ ທາງອ້າຍເພິ່ນກະໄດ້ ເພິ່ນກະໃຫ້ເຮົາເປັນສະພານບຸນໃຫ້ ເຮົາກະທຳໜ້າທີ່ຂອງເຮົາ ພີ່ນ້ອງເອີຍ ເພາະວ່າ ໂດຍ ເພິ່ນກໍຝາກເງິນມາຫຼາຍມື້ ເພາະວ່າຂ້ອຍກໍ ໂດຍ ຄາວຽກ. ໂດຍ ຄາວຽກທາງບ້ານ ບໍ່ໄດ້ມາ. ໂດຍ ຫຼັງຈາກຫາກະແລ້ວວຽກມື້ວານນີ້. ໂດຍ ມື້ນີ້ກໍເລີຍມາເລີຍ ມື້ນີ້ຫຼາຍມື້ ເພິ່ນຝາກມາກໍສອງສາມມື້ແລ້ວແຫຼະ. ໂດຍ ເອົາ ດີໃຈນຳເນາະ. ໂດຍ ດຽວຂ້ອຍຖາມບ່າວຫຼ້າກ່ອນວ່າ ໂດຍ ມັນມີສ່ວນໃດແດ່ ດຽວເຮົາຖາມເພິ່ນ ແລ້ວເຮົາຈັ່ງຊິມີຫຍັງກະເຮົາຈັ່ງຊິສັ່ງມາເພີ່ມເນາະ. ໂດຍ ຄືເຮືອນລາວນີ້ກະ ຄືລາວເວົ້າຫັ້ນແຫຼະ ມີຕີນເສົາ ແລ້ວກະໄມ້ ສີ່ແປດ ສີ່ແປດເນາະ. ແປ້ນປູນ ຖ້າວ່າເຮົາຊິຕັ້ງໂຄງຮ່າງກໍຕ້ອງມີໄມ້ສີ່ແປດ ແລ້ວຕັ້ງໂຄງຮ່າງກໍຕ້ອງຄ່າຊ່າງເນາະ. ແມ່ນ ບໍ່ຮູ້ວ່າເພິ່ນໄດ້ເຄີຍຄຸຍຄ່າຊ່າງຢູ່ບໍ່? ຍັງບໍ່ທັນໄດ້ມີບໍ່? ບໍ່ມີ. ໂອ້ ແຕ່ກໍໃຫ້ຖ້າຕັ້ງ ກໍເຂົາວ່າຫາໂຄງ ອັນນັ້ນ ຫາຊ່າງມາເຮັດ. ເພິ່ນວ່ານະບໍ່? ແມ່ນ ຄັນວ່າໄມ້ພໍກໍມີຄ່າຊ່າງ ຕັ້ງ ແມ່ນ ໂຄງມັນກໍຈັ່ງເຮັດໄດ້. ຄັນມີໄມ້ຄົບກໍຄ່າຊ່າງບໍ່ມີກໍຍໍຂຶ້ນບໍ່ໄດ້ຄືກັນ. ຄື ແມ່ນ ເຮົາເຮັດເອງກໍຍອມແລ້ວເດີ. ບໍ່ຄືເຮັດແນວນີ້ໄດ້ເນາະ. ແມ່ນ ຊ່ຳນີ້ຍັງໄຄແດ່ ເຮົາເຮັດເຮືອນໃຫຍ່ ຄັນບໍ່ເປັນນະດີບໍ່ໄດ້. ບໍ່ໄດ້ ຢ່າໄປເຮັດລອງນະ. ເຮັດຜູ້ໜຶ່ງຜູ້ດຽວນະບໍ່ໄດ້ ຢ່າງໜ້ອຍ ແມ່ນ ແຕ່ຕ້ອງ ເຮົາບໍ່ເປັນນະ ບໍ່ຕ້ອງໄປເຮັດມັນ. ແມ່ນ ແມ່ນຫຍັງລະອັນນັ້ນ ໝົດຄົບບໍ່ຈັກ. ດີໃຈບໍ່ບາດນີ້ໄດ້ມາເພີ່ມອີກແລ້ວ ຮະ? ດີໃຈ. ໂດຍ ວ່າຊິ ດີໃຈນະ. ອັນນັ້ນໄດ້ລົດແລ້ວກໍບໍ່ຢາກຢູ່ລະ. ລະວັງແຫຼະ ຢ້ານແຂ້ງແດດຫຼາຍກໍບໍ່ຄັກແລ້ວເນາະ. ນະ ຍັງປັ່ນບໍ່ເປັນ. ໂອ້ ແດດອ່ອນໆກ່ອນ ຊິໄດ້ຕົກສະຄອງໃຫ້ແຮງເວັນອີກແລ້ວ. ຄ່ອຍໆໄປລູກ ຄ່ອຍໄປ. ໂອ້ ຝົນມັນແຮງອີ່ຫຼີໄດ໋ມື້ວານນີ້ເນາະ. ໂດຍ ແຕ່ຕອນເຊົ້າມື້ວານນີ້ບໍ່ໄດ້ແຮງ ມື້ ຕອນເຊົ້າຫະ ຢູ່ບ້ານນະແຮງໃດ໋. ບໍ່ ນີ້ທຳມະດາ. ກາງຄືນແຮງ ຄືກາງຄືນນະ. ຕອນເຊົ້າປະມານ 5-6 ໂມງເຊົ້ານີ້ ໂດຍ ຈົນ 7 ໂມງເຄິ່ງ 8 ໂມງຈັ່ງຫ້ວຍຫະ. ອີຫຍັງລູກ ອີຫຍັງ ເປັນຫຍັງຫຳຫັ້ນນະ ຢາກນອນບໍ່ຈັກ. ໄປໃສ ນອນ ນອນແລ້ວ ໄປໃສລູກ ຜູ້ອອກໄປຫຼິ້ນລົດພໍ່ໄປນະ. ເອົາລົດໄປແລ້ວ ໄປດອກ ຝົນຕົກແລ້ວ ຈັ່ງໄດ້ໜໍ່ໄມ້ໜໍ່ໄລກະອອກເນາະ. ໂດຍ ໜໍ່ໄມ້ໜໍ່ໄລອອກ. ແຕ່ວ່າຝົນຕົກໃຫ້ຍິ່ງຕົກຍິ່ງຮ້ອນແຫຼະ. ມື້ວານນີ້ໄປຫາ ແມ່ນ ມື້ວານນີ້ກໍບໍ່ໄດ້ ນ້ຳຫຼາຍອີ່ຫຼີ. ໄປທາງບ່າວນ້ອຍກໍໄປນະ. ອີກຈັກສີ່ຫ້າມື້ ອີກຈັກສີ່ຫ້າມື້ໜໍ່ໄມ້ນີ້. ບໍ່ແມ່ນວ່າຕົກ ເພິ່ງຕົກພຸ້ນມັນຊິອອກ ບັດນີ້ໂຕເກົ່າມັນອອກມາແລ້ວ. ໄປຫາໜໍ່ໄມ້ ເອົາລູກໄປນຳ ຍຸງບໍ່ກັດລູກບໍ່? ປ່າໜໍ່ໄມ້ ບໍ່ມີ. ແມ່ນຫວາ? ເຂົາຢູ່ແນ່ຫົນທາງ. ເອີ ຢູ່ແຖບເດີນຫັ້ນນະ. ປ້າໃຫ້ເຂົາ ພໍ່ເພິ່ນກໍເອົາລູກທາງໄອ້ຫົນທາງ ຂ້ອຍກໍເຂົ້າ ບໍ່ແມ່ນ ຄັນຂ້ອຍຊິເອົາໄວ້ຢູ່ພີ້ ເຂົາກໍໃຫ້ພາໄປອີກ. ພໍ່ນະຫາບໍ່ເປັນບໍ່? ບໍ່ ຫາໜໍ່ໄມ້ບໍ່ເປັນ. ຂ້ອຍໃຫ້ຍາມເດືອນ 6 ເດືອນ 7 ຫາຊອງເອົາ ຄືຢູ່ອັນນີ້ໄປຫາຂຸດເອົາເຊົ້າ. ມາລູກມາ ມາ ຫາໄດ້ຢູ່ ແຕ່ເຮົາແບບ ເພິ່ນຕີເດ້ ມາ ເພິ່ນຫາຍເດ້ລູກ ມາ ມາລູກ. ເຂົາບໍ່ໄດ້ຂຸດເອົາ ເຂົາຂຸດ ມື້ນັ້ນກໍຊ່ຳນີ້ແຫຼະໜໍ່ມັນ ເຂົາໄດ້ ໄປຫາຂຸດປະມານສີ່ຫ້າໜໍ່ ໄປໜອງເບີຍແດ່ ໄປນຳ. ມື້ວານນີ້ກໍໄປກັບນ້ອງເບີຍ ໄດ້ແບບນ້ຳຫຼາຍ ບ່າວນ້ອຍ ສາມຄົນ. ໄປຫາໜໍ່ໄມ້. ໂດຍ. ໄດ້ຫຼາຍຢູ່ເນາະ ໄດ້ພໍກິນ. ແມ່ນ. ໂດຍ ຄືສອງສາມວັນຈັກໜ້ອຍນີ້ ໂອ້ຍ ມັນອອກ ແມ່ນ ແລ້ວເນາະ ຝົນຕົກດຸ. ຫາແຕ່ເຊົ້າ. ໂດຍ. ເປັນຫຍັງຫັ້ນນະ? ເຂົາເຈົ້າກໍໄປຫາເບິດມື້ເບິດເວັນເດ້. ຢາກໄດ້ຫຍັງ? ຢາກໄດ້ເປັດ. ເປັນຫຍັງລູກ? ບັກຄ່ຳໆ ຈັກໜ້ອຍເບິ່ງເຂົາຫຼັງໄປ ໄປຫາ ເປັດເຮົາຈັກຢູ່ໃສແຫຼະ. ພຸ້ນ ບໍ່ໄດ້ໄກ. ບໍ່ໄດ້ກິນຫົວຫ່ານເດ້ ບໍ່ໄດ້ ເຂົ້າໄກ່ກໍບໍ່ໄດ້ກິນ ໄດ້ກິນແຕ່ແມງເມົາ. ແມງເມົາຫຼາຍ. ຍາມກາງຄືນນະ ຊິຫຼັບຊິນອນໄກ່ຫຍັງເພິ່ນວ່າ. ກິນເນາະ. ແມງເມົາບໍ່ອຶດ. ຕົກລົງຂີ້ດິນນີ້ບໍ່ມີແມ່ນບໍ່ ທີ່ວ່າເຮົາຊິມາໃສ່? ເຂົາວ່າຈັກເດີ. ຄັນວ່າມີຂີ້ດິນ ຍັງວ່າຂ້ອຍຊິເອົາຂີ້ດິນໃສ່ນີ້ໃຫ້ມັນເຕັມນີ້. ວ່າຍັງຊິຖາມ ເງິນນຳຂ້ອຍນີ້ ເພິ່ນກໍຢາກວ່າ ຄັນວ່າມີແລ້ວຢາກເອົາຂີ້ດິນໃສ່ກໍໄດ້ນະ ທາງຜູ້ໃຫຍ່ເພິ່ນວ່າຫັ້ນນະ ເພິ່ນຢາກໃຫ້ມັນເຕັມຈະໄດ້ປູກ. ເຂົາວ່າມັນໜ້ອຍ ແບບສອງສາມລົດ ກໍຢ້ານເຂົາບໍ່ມາຫັ້ນນະ. ເອີ ມັນກໍບໍ່ຫຼາຍເນາະ. ແມ່ນ ເຂົາກໍບໍ່ຢາກໄປ ບັດນີ້ຍາມນີ້ອີກ. ຄັນວ່າຊ່ວງແລ້ງນະຊິຫຼາຍຢູ່ເນາະ. ບໍ່ ແຫ່ງໜຶ່ງມາ ຢ້ານລົດເຂົາຈັກຊິຢູ່ນີ້ຈັກບໍ່ຫັ້ນນະ ລົດເວົ້າ. ຂ້ອຍເຫັນລົດຈົກອອກໄປແລ້ວ ຫາກຈັກມັນມາແຕ່ໃສ ຂ້ອຍຄົບຢູ່ທາງເນາະ. ນະ. ບໍ່ຮູ້ວ່າມັນອອກແຕ່ພີ້ ວ່າລົດສີຫຍັງ ລົດຈົກສີຂຽວບໍ່? ສີຂຽວຫຼືສີສົ້ມບໍ່? ສີຂຽວເນາະ ມື້ນະ. ມາຈົກດິນເຮົານີ້ ຈັກສີຫຍັງ ລືມຄືກັນ. ສີຂຽວ. ແມ່ນແລ້ວ ແມ່ນແລ້ວຊັ້ນ. ຫາກຈັກວ່າຄັນມັນມີກໍຢາກເອົາໃສ່ໃຫ້ມັນເຕັມ ແມ່ນ ຈະໄດ້ປູກຝັງອີ່ຫຍັງກໍສະດວກສະບາຍຫັ້ນນະ. ຄັນຖ້າລົດເຂົາຢູ່ນີ້ກໍເທື່ອໃດ ແຕ່ອັນນີ້ຈັກລົດເພິ່ນຊິຢູ່ນີ້ຈັກບໍ່ນະ. ຄັນມັນບໍ່ມີດິນກໍເອົາແນວໃໝ່. ໂດຍ. ຄືເວົ້າຫັ້ນແຫຼະ ໂຕໃດມັນບໍ່ພໍ. ໂດຍ. ຊ່ວງນີ້ກໍປ້າເຈົ້າດຽວໄປທາງໃດກໍຄືແດດແທ້ນີ້. ຈັກຊິໄປທາງໃດເນາະ. ມື້ນີ້ແຫຼະເຫັນແດດ ມື້ວານນີ້ກໍບໍ່ ບໍ່ໄດ້ແດດ. ວານນີ້ບໍ່ໄດ້ແດດເບິດມື້ວານນີ້. ໂດຍ. ແມ່ນ. ອີຫຍັງລູກ? ແມ່ນຫຍັງເນາະ? ດີໆເດີລູກເດີ. ເບ້ຍບັກພິກລະຕິດເສີຍເນາະ. ຕິດ. ຕິດ. ເອີ ເຮັດແລ້ວຈັ່ງໃດກໍເດືອນອັນນັ້ນພຸ້ນຊິເປັນໝາກ. ແມ່ນ. ເຮົາປູກ ພວກຜັກຂ້ອຍກຳລັງອອກມາແລ້ວນະ. ເດືອນ 11 ພຸ້ນແຫຼະ ຊ່ວງອັນເດືອນ 11 12 ໂດຍ ຊິເປັນໝາກ. ດົກ ຄັນໃຜປູກເປັນ. ແມ່ນ. ເພື່ອນຂ້ອຍນະດົກຊ້ຳ. ຕິດທຸກກົກຕິ? ທຸກກົກເລີຍ. ທຸກກົກ. ແທ້ມາແຈ້ງຂ່າວດີກໍຊິແມ່ນແດດປ່ຽງໆເນາະ. ແດດໄຟໄໝ້. ແມ່ນ. ກໍດີຢູ່. ແດດຊິມື້ແລງນີ້ ຈັກມັນກໍຊິ ມັນຕົກກາງຄືນຊິກາງເວັນແດດຊິໂອເຄໄດ໋. ແມ່ນ. ມັນຊິໄດ້ທາງເຮົາຊິໄດ້ໄປສະດວກສະບາຍ. ໂດຍ. ແມ່ນຢູ່. ຊັກເສື້ອຜ້າອີ່ຫຍັງກໍຕາກ ມັນແຫ້ງໄວເນາະ. ແມ່ນ. ມື້ນັ້ນກໍຝົນຕົກຫ້ຳໝົດມື້ໝົດຄືນ ຊັກເສື້ອຜ້າກໍບໍ່ແຫ້ງຊ້ຳມື້ນັ້ນ. ແມ່ນບໍ່? ມື້ຝົນຕົກຄ້າງຄືນຈ້ະ. ດີໆເດີລູກ. ແຂ່ງແດດ ໂອ້ ຊິແມ່ນໃຫ້ເພິ່ນພາກັນແຂ່ງແດດ. ໃສຄືວ່າເຮັດອັນສອນແລ້ວລະບໍ່? ແລ້ວແລ້ວ. ເອີ ຊິໄປສອນທາງໃດເດ້ນີ້? ຈະໃນນ້ຳຮວກນີ້ ກົບສຽງສະໜັ່ນຢູ່ບໍ່ນີ້? ແມ່ນ. ແມ່ນ. ປາໂທ້. ແຕ່ກົບບໍ່ມີວ່າ. ເຮີ້ຍໆ ຢ່າໄປພຸ້ນເດີລູກ. ບໍ່ມີກົບຢູ່ນີ້. ແມ່ນບໍ່? ແມ່ນ. ຢ່າ. ບໍ່ ແຕ່ຕອນຝົນບໍ່ຕົກ ຕອນຕະມິດນັ້ນມີກົບຢູ່ນີ້. ແຕ່ປຶບຝົນຕົກມາກໍຈັກມັນໄປທາງໃດໝົດ. ມັນໄປຕາມໂຄກລະ ຫາກິນເນາະ ມັນໄປແລ້ວ ມີນ້ຳໃສມັນກໍໄປ. ໄປຫາກິນແມງໝອກແມງໄມ້. ຂ້ອຍໄປຈັບມື້ນັ້ນໄດ້ຫົກໂຕ. ນຳນີ້ນະ? ບໍ່ ພຸ້ນ ຢູ່ນາເຂົາເຈົ້າຢູ່ນີ້. ໂອ້ ຢູ່ໃນນີ້ນະ. ບໍ່ ໄປທາງເຂົາບ່າວຫຼ້າໄປສອງຄົນ. ຢ່າເຮັດນ້ອງ ໄປກັບບ່າວຫຼ້າ. ນີ້ໆ ດິວ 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 ໄປແຕ່ຈັກໂມງ ຂ້ອຍໄປຈັບຂຽດຕະບິດ 11 ໂມງ. ເອົາໄປມາແຕ່ງນັ້ນຈົນຮອດ 4 ໂມງແຫຼະ ອັນນັ້ນເຊົ້າແລ້ວບໍ່ໄດ້ນອນເທື່ອ 5 ໂມງ ເກືອບ 5 ໂມງແລ້ວ ບໍ່ຕ້ອງນອນແລ້ວວ່າ ບໍ່ຕ້ອງນອນເຊົ້າແລ້ວ. ໄປສອງຄົນ. ໄປກັບບ່າວຫຼ້າສອງຄົນ. ແມ່ນ. ຄັນຟ້າບໍ່ດັງໃຄຢູ່ ເຮົາໄປໄຕ່ກັນເນາະ. ໂດຍ ຖືຟ້າດັງໄປບໍ່ໄດ້ເດ້. ຢ່າເດີລູກ. ແຕ່ຂຽດມື້ນັ້ນຫຼາຍຢູ່ນີ້ ມັນເຫາະ ໂອ້ ແຕ່ມັນຢາກເຊື່ອງຂຽດ. ຂຽດນ້ອຍຂຽດຫຍັງກໍມີບໍ່? ຂຽດນາ ຂຽດນ້ອຍກໍມີ. ຂຽດຕົວນ້ອຍໆຫັ້ນນະ. ແມ່ນ. ຂຽດນ້ອຍຂຽດຄຳ. ຂຽດອີໝູນະ. ຂຽດຄຳມີບໍ່? ຂຽດຂາຄຳ. ກໍໃຫ້ຄົນຈັກຈັບກໍພໍມີຢູ່ ແຕ່ນີ້ກໍບໍ່ໄດ້ສົນໃຈກັບມັນເນາະ ມັນໜ້ອຍໂພດ. ແມ່ນ. ຊະ ໂອເຄ ພີ່ນ້ອງເນາະ. ໂດຍ ມື້ນີ້ມາແຈ້ງຂ່າວດີເພິ່ນສາກ່ອນເນາະ. ໂດຍ. ໄວ້ມື້ໜ້າພຸ້ນແຫຼະ ຖ້າວ່າມີຫຍັງ ຖ້າວ່າມີດິນມີດອນກໍຈັ່ງຊິເອົາມາໃຫ້ເພິ່ນ. ໂດຍ. ຖ້າວ່າບໍ່ມີກໍບຸນກໍຊິເຮັດແນວໃໝ່ເນາະ. ໂດຍ. ຈັ່ງໃດສຳລັບຄລິບນີ້ກໍຊິຂໍຕົວລາພາຈາກກ່ອນ ພີ່ນ້ອງເອີຍ. ພໍ້ກັນໃນຄລິບໜ້າເດີ. ຄລິບນີ້ສຳບາຍດີ. ສະບາຍດີ.